ສະບາຍດີນັກຮຽນທຸກຄົນເນາະ, ສະບາຍດີນັກຮຽນຊັ້ນ ປ.5 ທຸກໆຄົນເດີ. ຍິນດີຕ້ອນຮັບນັກຮຽນເຂົ້າສູ່ການຮຽນການສອນຂອງເຮົາເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ມາພົບກັນກັບອາຈານປິ່ນເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ອາຈານຈະພາພວກຫຼານຮຽນວິຊາໂລກອ້ອມຕົວ. ມື້ນີ້ເຮົາຈະຮຽນບົດທີ 15 ເດີ. ຫົວບົດ ການປະສົມພັນ ແລະ ການປັບປຸງຂອງພືດເນາະພວກຫຼານເນາະ. ຊຶ່ງວ່າຈະເປັນແນວໃດນັ້ນ ເຮົາໄປຮຽນພ້ອມໆກັນເລີຍເນາະພວກຫຼານເນາະ. ຂໍ້ທີ 1 ການປະສົມພັນຂອງພືດມີດອກພວກຫຼານ. ເຮົາໄປເບິ່ງກັນເລີຍວ່າການປະສົມພັນຂອງພືດມີດອກນັ້ນຈະເປັນແນວໃດ, ເຮົາໄປຮຽນພ້ອມໆກັນເລີຍເນາະ. ພືດມີດອກມີການປະສົມພັນລະຫວ່າງເກສອນຜູ້ກັບເກສອນແມ່ ແລ້ວເກີດເປັນໝາກ ແລະ ແກ່ນ. ແກ່ນເມື່ອແກ່ແລ້ວກໍສາມາດໃຊ້ເປັນແນວພັນສຳລັບປູກເປັນຕົ້ນໄມ້ຕໍ່ໄປໄດ້ເນາະ. ການປະສົມພັນຂອງພືດມີດອກ ເລີ່ມແຕ່ເກສອນຜູ້ແກ່ເນາະພວກຫຼານເນາະ ກັບເກສອນຈະແຕກອອກເນາະພວກຫຼານເນາະ. ເວລາມັນແກ່ອອກແລ້ວ ກັບເກສອນຈະແຕກອອກ, ລະອອງເກສອນຈະຕົກພວກຫຼານ ຫຼືຖືກພັດພາໄປຕົກໃສ່ຍອດເກສອນແມ່ທີ່ກຳລັງແກ່ເນາະພວກຫຼານເນາະ. ລົມພັດໄປເນາະພວກຫຼານເນາະ, ພັດພາໄປເນາະ, ຖືກເກສອນແມ່ເນາະ ທີ່ແກ່ໂຕແລ້ວ ຫຼືສຸກເຕັມທີ່ແລ້ວເນາະພວກຫຼານເນາະ. ແລະ ເວລາສຸກເຕັມທີ່ແລ້ວ ເຂົາເອີ້ນວ່າການປະສົມລະອອງເກສອນເນາະພວກຫຼານເນາະ. ບັດນີ້ເຮົາມາເບິ່ງຮູບພາບແມງໄມ້ຕອມດອກໄມ້ພວກຫຼານ. ແມງໄມ້ຕອມດອກໄມ້ເນາະພວກຫຼານເນາະ, ຕອມເກສອນທີ່ແກ່ເຕັມທີ່ແລ້ວພວກຫຼານເນາະ, ມັນໄປຕອມດູດກິນນ້ຳຫວານຈາກດອກໄມ້ເນາະພວກຫຼານເນາະ. ຕົວຢ່າງຮູບພາບທີ່ອາຈານມາໃຫ້ເບິ່ງນີ້ແມ່ນ ໂຕເຜິ້ງມາຕອມນ້ຳຫວານຈາກດອກໄມ້ທີ່ແກ່ເຕັມທີ່ແລ້ວພວກຫຼານເນາະ, ດູດກິນນ້ຳຫວານຈາກດອກໄມ້ເນາະ ໂຕນີ້ເນາະ. ຂໍ້ທີ 2 ຜົນດີ ແລະ ຜົນເສຍຂອງການປະສົມພັນພືດແບບທຳມະຊາດເນາະ. ເຮົາໄປເບິ່ງນຳກັນເລີຍວ່າຈະເປັນແບບໃດເນາະ. ການປະສົມພັນພືດແບບທຳມະຊາດໂດຍປົກກະຕິແລ້ວ ຈະເຮັດໃຫ້ພັນທີ່ບໍ່ດີເລື້ອຍໆໄປເນາະ, ຈະເຮັດໃຫ້ພັນທີ່ບໍ່ດີເລື້ອຍໆໄປພວກຫຼານ. ເພາະພືດບາງແນວ ເກສອນຜູ້ ແລະ ເກສອນແມ່ເນາະ ຢູ່ຕ່າງຕົ້ນກັນ. ບາງກໍລະນີເກສອນຜູ້ ແລະ ເກສອນແມ່ຢູ່ໃນຕົ້ນດຽວກັນ ແຕ່ຢູ່ຫ່າງກັນເນາະພວກຫຼານເນາະ, ຢູ່ຫ່າງໄກກັນ ຫຼືເກສອນຜູ້ ແລະ ເກສອນແມ່ອາດຈະສຸກແກ່ບໍ່ພ້ອມກັນພວກຫຼານເນາະ, ຈະສຸກບໍ່ພ້ອມກັນເນາະ, ສຸກບໍ່ເຕັມທີ່, ສຸກບໍ່ພ້ອມກັນເນາະພວກຫຼານເນາະ. ສະນັ້ນ ເກສອນຜູ້ຈຶ່ງບໍ່ມີໂອກາດປະສົມພັນກັບເກສອນແມ່ໄດ້ງ່າຍ. ດັ່ງນັ້ນ ຈຶ່ງເຮັດໃຫ້ເກສອນແມ່ມັກຈະໄດ້ຮັບເກສອນຜູ້ຈາກບ່ອນອື່ນມາປະສົມນັ້ນເອງເນາະພວກຫຼານເນາະ. ຂໍ້ທີ 3 ການປະສົມພັນຂອງພືດບໍ່ມີດອກພວກຫຼານ, ເຮົາມາເບິ່ງນຳກັນເລີຍເນາະ. ພືດບໍ່ມີດອກຈະບໍ່ມີການປະສົມພັນເດີພວກຫຼານເດີ, ແຕ່ຈະສືບພັນໄດ້ງ່າຍເນາະ ໂດຍການແບ່ງຕົວເນາະ ຫຼືວ່າແບັກເຕີຣີ, ການແຕກໜໍ່ເນາະ ຫຼືວ່າເຊື້ອແປ້ງເນາະພວກຫຼານເນາະ, ການສ້າງສະປໍເນາະ ຫຼືວ່າເຊື້ອໂມກ ຫຼືວ່າເຊື້ອເຫັດ ເຊື້ອໄຄເນາະພວກຫຼານເນາະ. ການສືບພັນແບບບຳລຸງລ້ຽງ ເຊັ່ນ ດ້ວຍລຳເນາະ, ຕົວຢ່າງວ່າ ມັນຕົ້ນ, ຫົວຂີງ, ຫົວຂ່າ, ຫວ້ານເນາະ ແລະ ຕົ້ນອື່ນໆເນາະພວກຫຼານເນາະ. ການສືບພັນດ້ວຍໃບຫົວ ຕົວຢ່າງເນາະ ຫົວຜັກບົ່ວ, ຫົວຜັກທຽມເນາະພວກຫຼານເນາະ ແລະ ອື່ນໆເດີ ທີ່ປູກດ້ວຍຫົວມັນເນາະ. ການສືບພັນດ້ວຍໃບ ເອົາໃບມັນໄປປູກ ໄປປັກ ໄປຊຳເນາະພວກຫຼານເນາະ. ໃບສົ້ມເສົ້າ ໃບຫູເສືອເນາະພວກຫຼານເນາະ. ສ່ວນຫຼາຍແມ່ນ ອັນນີ້ແມ່ນຈະເປັນຕົ້ນໄມ້ປະດັບເນາະພວກຫຼານເນາະ ທີ່ວ່າເອົາໃບມັນໄປປັກຊຳເນາະພວກຫຼານເນາະ ແລະ ອື່ນໆເດີ. ການສືບພັນດ້ວຍຮາກ ແລະ ຫົວພວກຫຼານ, ຕົວຢ່າງ ຫົວມັນດ້າງ, ຫົວເຜືອກ, ຫົວມັນເນາະ. ອັນນີ້ແມ່ນປູກດ້ວຍຮາກຫົວເດີ. ບັດນີ້ເຮົາມາເບິ່ງຮູບພາບພືດບໍ່ມີດອກເນາະພວກຫຼານເນາະ. ອາຈານປິ່ນຍົກຕົວຢ່າງມາໃຫ້ເບິ່ງເດີ ກໍຄື ຕົ້ນຫວ້ານຫາງຈໍລະເຂ້ເນາະພວກຫຼານເນາະ. ພືດ ຫຼືວ່າຫົວຂ່າເນາະພວກຫຼານເນາະ, ອັນນີ້ກໍເປັນພືດຄືກັນເດີ. ຫົວມັນ, ຫົວເຜືອກ, ຫົວມັນແມ່ນພືດບໍ່ມີດອກເດີພວກຫຼານເດີ, ເປັນເຄືອເນາະ ຫົວມັນເດີ. ຫົວກະລົດເນາະພວກຫຼານເນາະ, ເປັນພືດທີ່ບໍ່ມີດອກເນາະພວກຫຼານເນາະ. ຂໍ້ທີ 4 ການເລືອກ ແລະ ປັບປຸງພັນພືດເນາະພວກຫຼານເນາະ. ການເລືອກ ພັນພືດແມ່ນການຄັດເລືອກເອົາພືດທີ່ໃຊ້ຜົນຜະລິດສູງ, ຕ້ານທານພະຍາດ, ທົນທານຕໍ່ສະພາບແວດລ້ອມ, ເໝາະກັບດິນຟ້າອາກາດ ແລະ ຕາມຈຸດປະສົງທີ່ຕ້ອງການທາງດ້ານເສດຖະກິດ ເຊັ່ນ ພັນທີ່ໃຫ້ໃບ, ໃຫ້ໝາກ, ໃຫ້ແກ່ນ, ໃຫ້ດອກ, ໃຫ້ລົດຊາດ ແລະ ອື່ນໆເນາະພວກຫຼານເນາະ, ໃຫ້ຄວາມຫວານແມ່ນບໍ່? ພວກຫຼານຕ້ອງເລືອກພັນທີ່ດີເດີພວກຫຼານເດີ. ສິ່ງທີ່ຄວນເອົາໃຈໃສ່ໃນການປັບປຸງພັນເນາະ, ເອົາມາເບິ່ງນຳກັນເລີຍ. ຂໍ້ທີໜຶ່ງ ຕ້ອງຄວບຄຸມການປະສົມພັນ ຄື ຊ່ວຍປະສົມລະອອງເກສອນຜູ້ຈາກຕົ້ນທີ່ເປັນພັນແທ້ ແລະ ດີ ໄປປະສົມກັບເກສອນແມ່ທີ່ເປັນພັນແທ້ ແລະ ດີຄືກັນເດີພວກຫຼານເດີ. ຂໍ້ທີສອງ ເພື່ອໃຫ້ໄດ້ແນວພັນໃໝ່ ຊຶ່ງແຕກຕ່າງໄປຈາກແນວພັນເກົ່າ, ຕ້ອງເລືອກເອົາເກສອນຜູ້ພັນໃໝ່ທີ່ຕ້ອງການໄປປະສົມກັບເກສອນແມ່ພັນດີເນາະ ທີ່ເລືອກໄວ້ແລ້ວເນາະພວກຫຼານເນາະ, ເພື່ອໃຫ້ເປັນໝາກໄວ, ແຂງແຮງ, ດອກໃຫຍ່, ມີສີສັນສວຍງາມ ແລະ ກະມີກິ່ນຫອມເນາະ. ອັນນີ້ແມ່ນສິ່ງທີ່ຄວນເອົາໃຈໃສ່ໃນການປັບປຸງພັນເດີພວກຫຼານເດີ. ສຳລັບບົດຮຽນເຮົາບົດນີ້ກໍໝົດພຽງເທົ່ານີ້ເນາະພວກຫຼານເນາະ. ຂໍຂອບໃຈນັກຮຽນທຸກຄົນທີ່ຕັ້ງໃຈຮຽນເດີ. ພົບກັນໃນຊົ່ວໂມງໜ້າ ຫຼືວ່າໂອກາດໜ້າເນາະ. ຂໍຂອບໃຈເດີ.